ຄ່ອຍໆເດີ ເອົາ ໂຢ ຢ່າໄດ໋. ນ້ຳລິນຈາກພູເຂົາພີ່ນ້ອງ. ໂອ້ ນ້ຳໄຫຼແຮງຄັກເນາະ. ບາດນີ້ພົບໜ້າພົບຕາກັນເນາະ. ໂອ້ ຄຶກຄື້ນຂະໜາດເລີຍບາດນີ້ພີ່ນ້ອງເອີຍ. ເຮັດໄດ້ເພາະ ເຮັດໄດ້ ມີເຮັດລົງກໍເພາະ. ໂອ້ ຄືຂາດແບບນີ້ເນາະ. ໂອ້ ຊິລົງແນວໃດນີ້? ເທີຖືກບໍ່? ເທີລົງ ແມ່ນບໍ່ລົງມາທາງນີ້ນະ? ບໍ່ ລົງນີ້ກໍໄດ້ ມັນລົກ. ຮະ? ເອົາຢູ່ ເຮັດໄດ້ ລົງໄດ້ຢູ່. ປາຕິໂທ ໄປອັນເບິ່ງກ່ອນເດີ ທາງເດີ. ຢູ່ທາງໜ້າເລີຍເປັນຫຍັງ? ຮະ? ຄ່ອຍໆເດີ ເອົາ ໂຢ ຢ່າໄດ໋. ຮຽບຮ້ອຍ ເຫັນໄດ໋. ມັນດັບ ມັນດັບເອງ. ໄດ້ບໍ່ຜູ້ດຽວ? ເຮົາໄປເບິ່ງໃກ້ໆກ່ອນ. ເວົ້າແລ້ວນາ ມື້ນີ້ຕາລົດໝູນໝົດ. ໄດ້ບໍ່? ມັນຕ້ອງລຸຍໆແບບນີ້ແຫຼະ. ຕີນປະຕີນສັ່ນຊ້ຳ. ບໍ່ ຊ່ວງນີ້ ຊ່ວງນີ້ໄປ ລຸຍເກີນ. ຄວາມມອດບັດນີ້ແຫຼະ ໄດ້ບໍ່? ອໍ ຕິ ໂຫດເກີນ. ປາ ແລ້ວເພິ່ນບອກໃຫ້ສາວຜູ້ໄທຂັບເດ້. ບັດນີ້ຄືມັນບໍ່ດັບເນາະ ລົງຢູ່ຫັ້ນມັນຄືດັບແທ້ວະ. ບໍ່ຮູ້. ອໍ ໂຕພີ່ນ້ອງ. ໂອ້ຍ ຂາຂຶ້ນມານີ້ພໍແຮງແລ້ວ. ເຈົ້າຂັບຂຶ້ນໄດ້ບໍ່ເຮີ້ຍ? ໄດ້. ແນ່ໃຈ? ແນ່. ເອົາຕົວຂາລົງນີ້ມັນລອດກ່ອນ. ຄະແນນຕົວເພິ່ນແປງເນາະ. ໄດ້ ຄ່ອຍຂັບ ສ່ຳນີ້ແກ້ໂກຍແຮງກວ່ານີ້. ຂາຂຶ້ນກໍຄືຊິຂຶ້ນໄດ້ຢູ່ດອກ ສອງຄົນກັນເນາະ. ໂອ້ຍ ບໍ່ໄດ້ໃດ໋. ບໍ່ໄດ້ບໍ່? ບໍ່ໄດ້ ມັນເວລາແລ່ນຂຶ້ນແລ້ວສົບມັນ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ້ອຍພາທ່ຽວເນາະ. ເສັ້ນທາງເຂົ້າມາມື້ກີ້ນີ້ ເຮົາກໍໃຫ້ທ່ານຜູ້ຊົມໄດ້ເຫັນແລ້ວ ໂຄດຍາກລຳບາກເລີຍ ລຸຍເປັນລຸຍ. ນີ້ພີ່ນ້ອງ ໝູ່ບ້ານທີ່ຢູ່ຟາກນັ້ນພີ່ນ້ອງ ໝູ່ບ້ານນີ້ເສັ້ນທາງເຂົ້າມາໂຄດລຳບາກຍາກເນາະ ແລະກໍບໍ່ມີສະພານຂ້າມ ບໍ່ມີຂົວຂ້າມພີ່ນ້ອງ ຕ້ອງໄດ້ເອົາລົດມໍເຕີໄຊໃສ່ແພ ຄັນບໍ່ໄດ້ໃສ່ແພກໍຈອດໄວ້ຝັ່ງນີ້ ແລ້ວເຮົາກໍຍ່າງຂ້າມໄປເນາະ. ແຕ່ວ່າປີແຕ່ກ່ອນນີ້ແມ່ນນ້ຳເຊເພິ່ນຫຼຸດລົງພີ່ນ້ອງ ປີນີ້ນ້ຳຫຼາຍ ປີນີ້ຍັງບໍ່ລົງຢູ່ເນາະ. ຕິດຕາມໝູ່ບ້ານຕໍ່ໄປນີ້ພີ່ນ້ອງ ໝູ່ບ້ານນີ້ງາມ ໝູ່ບ້ານຊົນນະບົດກາງພູເຂົາ ຍາກທີ່ຄົນຈະເຂົ້າມາຮອດມາເຖິງເນາະພີ່ນ້ອງເນາະ. ໄປພີ່ນ້ອງ ໄປຕິດຕາມຊົມ. ໄດ້ຊາວບ້ານເພິ່ນຫາທາງແບບແລວຂ້າມຫັ້ນນະ ມັນຕ້ອງຮູ້ຈັກທາງແລວຍ່າງໃດ໋. ລະຢູ່ບໍ່? ລະຢູ່ຕະບຶນ. ຖາມເພິ່ນວ່າເລິກບໍ່ພີ່ນ້ອງ. ອໍ ເຫັນຢູ່ດິນຊາຍ ເຫັນ. ເພິ່ນຂ້າມກ່ອນແລ້ວ. ໂອ້ ເພິ່ນຂ້າມກ່ອນແລ້ວ ໄປເຮົາບາດນີ້. ໄປ ປາໂຕ ເລິກເຕີບເລີຍ. ເບິ່ງເຮົາລົງກ່ອນ. ໄປ ນີ້ບໍ່? ໃສ່ເກີບເລີຍໄດ້ບໍ່ເນາະ? ດຽວມັນໄປຕິ ມັນຍາກເລີຍເນາະ. ເພງຂອງເຮົາ. ເອົາ ພີ່ນ້ອງເອີຍ ພາກັນຍ່າງຂ້າມແລ້ວບັດນີ້. ເຫັນຊາຍຢູ່ເດ້. ໂອ້ຍ ມັນລຳບາກສ່ຳນີ້ພຸ້ນເນາະ ຊາວບ້ານເພິ່ນນະ. ໂອ້ຍ ຄືມັນເລິກແທ້ເຮີ້ຍ. ມາທາງນີ້. ພຸ້ນລາວກະ ບໍ່ມີສະພານ ບໍ່ມີຂົວຂ້າມ ພີ່ນ້ອງເອີຍ. ຕ້ອງໄດ້ຍ່າງຂ້າມໄປນີ້ແຫຼະ. ພີ່ນ້ອງ ບັນຍາກາດຂ້າມ ລົດເຮົາຈອດຢູ່ຝັ່ງນັ້ນ ເຮົາຂ້າມໄປໝູ່ບ້ານນີ້ ໄປສຳຜັດວິຖີຊົນນະບົດ ໝູ່ບ້ານທີ່ລຶກລັບຫ່າງໄກເນາະ. ມີນ້ຳອີກບໍ່? ຫົວຝັ່ງນີ້ແຫຼະພີ່ນ້ອງ ກວ້າງເຕີບໄດ໋ ເຊນີ້ກະເນາະ ກວ້າງເຕີບພີ່ນ້ອງ. ໂອ້ ເນາະ ບໍ່ມີສະພານຂ້າມ ບໍ່ມີຂົວຂ້າມ ມີແຕ່ແພຂ້າມ ພີ່ນ້ອງເນາະ. ໝູ່ບ້ານນີ້ບໍ່ມີລົດໃຫຍ່ເຂົ້າມາ ລົດໃຫຍ່ບໍ່ສາມາດເຂົ້າມາໄດ້ເນາະ ມີແຕ່ມໍເຕີໄຊ ມໍເຕີໄຊກໍຍັງບໍ່ຮອດຊ້ຳ. ແມ່ນແຫຼະ. ອ້າວ ພີ່ນ້ອງ ຂຶ້ນມາຮອດເທິງລະ ເທິງໝູ່ບ້ານເຂົາເຈົ້າລະ. ທາງນັ້ນແມ່ນ້ຳເຊ ກໍຫອບກັບທີ່ເນາະ ນ້ຳທະເລ. ຕອນນີ້ທີມງານເຮົາເດີນທາງມາຮອດແລ້ວ ໝູ່ບ້ານທີ່ບໍ່ມີໄຟຟ້າ ໝູ່ບ້ານໃນຊົນນະບົດລາວ. ໂອ້ ເຂົ້າມາງຽບຄັກຂະໜາດເນາະ. ງຽບສະຫງົບ. ຈັ່ງວ່າ ຢ້ານແມ່ນແຫຼະ. ປຽກກະຢ່າມັນ ເພື່ອໃຫ້ພີ່ນ້ອງໄດ້ມາເບິ່ງໄດ້ມາຊົມ. ເພິ່ນເຮັດຫຍັງຫັ້ນນະ? ໂອ້ ຊ່ວຍເຂົ້າບໍ່ເໝາະ? ໂອ້ ພໍດີເຫັນນາງນ້ອຍເພິ່ນຊ່ວຍເຂົ້າພໍດີ. ໂອ້ ໜຶ້ງເຂົ້າຕາເວັນເນາະ ໜຶ້ງເຂົ້າ ຊ່ວຍເຂົ້າຕາເວັນ. ອໍ ໂຕ ໜຶ້ງຫຼາຍອີ່ຫຼີ. ຊະນະຈານະ ຕະກວນ ຕະກວນ ເປີດຕະກວນ ເຈັດຄົນ ແມ່ນບໍ່? ເຈັດ ຖືກວ່າເຈັດ ຕະກວນ ຕະເກ ຕະກວນ ແປດເນາະ ແປດຄົນ ແປດຄົນກິນເພິ່ນວ່າ ຫຼາຍຄົນເນາະ. ນີ້ແຫຼະພີ່ນ້ອງ ເຂົ້າມາກໍໄດ້ເຫັນບັນຍາກາດແບບນີ້ແຫຼະ. ຊ່ວຍເຂົ້າຕາເວັນນັ້ນນະ ໜຶ້ງເຂົ້າຕາເວັນອີ່ຫຼີພີ່ນ້ອງ. ບ່າຍໂມງ ບ່າຍ 2 ນີ້ ເຂົ້າສຸກແລ້ວ. ຫຼານນ້ອຍສ່ຳນີ້ເພິ່ນເວົ້າລາວບໍ່ໄດ້ເລີຍເດ້ພີ່ນ້ອງ. ຫຼານນ້ອຍໃນຊົນນະບົດນະ ໄດ້ແຕ່ພາສາຊົນເຜົ່າ. ພາບບັນຍາກາດໃນໝູ່ບ້ານ. ບ່ອນເພິ່ນຕຳເຂົ້າ. ຢ້ານໝົດເນາະ. ຢ້ານໝົດແລ້ວບັດນີ້. ເຂົາຢ້ານເຮົາອີກ. ໂອ້ ໂທ້ ສາວໄທ ບ່ອນນີ້ບ່ອນຕຳເຂົ້າຄັກອີ່ຫຼີ. ຕຳເຂົ້າເລີຍ. ໂອ້ ໂທ້ ຄົນຕຳຫຼາຍໆເນາະ. ມາເໝາະ ມາຕຳເຂົ້ານີ້ ມາຕຳເຂົ້າໃຫ້ຜູ້ຊົມເພິ່ນເບິ່ງນີ້. ເຂົາຢ້ານຊຸມເຮົາເດ້ບາດນີ້ເດ້. ໂອ້ ລານຕຳເຂົ້ານະ. ສີ່ຫ້າຄົກ ຕຳເຂົ້າອີ່ຫຼ້າ. ຜູ້ທັງສິ້ນເຮພ້ອມ ເອົ້າ. ພີ່ນ້ອງ ບັນຍາກາດໝູ່ບ້ານເພິ່ນ. ດັ້ງເດີມເກົ່າແກ່ເນາະ ແບບໂບຮານຂະໜາດແທ້ພີ່ນ້ອງ. ທາງຂຶ້ນໄປນີ້ພີ່ນ້ອງ. ໝູ່ບ້ານເນາະ ໝູ່ບ້ານແບບລຶກລັບກາງປ່າພີ່ນ້ອງ. ມີສວນຜັກ. ດຽວເຮົາຊິລອດໄອ້ນີ້ໄປເລີຍພີ່ນ້ອງ. ຫາງບັກບວບບໍ່ເພິ່ນວ່າ. ໃຊ້ໂຊລາເຊວເອົາແຖວນີ້. ບ້ານສວນ ເຮືອນເຈົ້າບໍ່ເໝາະ? ດົງໄມ້ບໍ່? ກະມູນບໍ່ໄມ້ນະ? ກະມູນ. ຜູ້ສາວ ນີ້ລາວໄປຕັກນ້ຳພີ່ນ້ອງ ນຳລາວໄປເລີຍ. ບັນຍາກາດພີ່ນ້ອງ ໂອ້ ດັ້ງເດີມຂະໜາດເນາະ. ທາງພຸ້ນກໍຕຳເຂົ້າຢູ່. ນ້ຳລິນຈາກພູເຂົາພີ່ນ້ອງ. ໂອ້ ນ້ຳໄຫຼແຮງຄັກເນາະ. ນ້ຳໃສພ້ອມເດ້ພີ່ນ້ອງເອີຍ. ນ້ຳ ເພິ່ນມາເອົານ້ຳກິນນີ້ເນາະ ນ້ອງສາວເພິ່ນ. ສະອອນນ້ຳເຂົາເຈົ້າເນາະ ນ້ຳໃສພີ່ນ້ອງເອີຍ. ນ້ຳໃສງາມ. ຊາວບ້ານເພິ່ນກໍສະດວກສະບາຍເນາະ. ນ້ຳນີ້ຕໍ່ມາແຕ່ພູເຂົາພຸ້ນແຫຼະພີ່ນ້ອງ ທາງພຸ້ນແຫຼະ ພູເຂົາພຸ້ນ. ຄືຊິເຢັນຄັກເນາະພີ່ນ້ອງເນາະ. ຖືວ່າສະດວກສະບາຍແລ້ວພີ່ນ້ອງເພິ່ນ ແຕ່ບໍ່ຮູ້ວ່າໜ້າແລ້ງຊິມີນ້ຳຫຼືບໍ່ນະພີ່ນ້ອງ. ນ້ອງເພິ່ນເອົາສີ່ຕຸກເນາະ 4 ແກນລອນ. ເຕັມແລ້ວ. ໄປ ເຮົາກໍນຳນ້ອງເພິ່ນໄປພີ່ນ້ອງ. ໄປ ພິ່ນຫາບນ້ຳເມືອເຮືອນແລ້ວພີ່ນ້ອງ ສາວລາວໃນຊົນນະບົດ. ໂອ້ ຂຶ້ນເຮືອນເລີຍ. ບາດນີ້ຄົບໜ້າຄົບຕາກັນເນາະ. ໂອ້ ຄຶກຄື້ນຂະໜາດເລີຍບາດນີ້ພີ່ນ້ອງເອີຍ. ຕຳເຂົ້າຍາມແລງພີ່ນ້ອງ ໝູ່ບ້ານກາງປ່າເນາະ ໝູ່ບ້ານທີ່ບໍ່ມີໄຟຟ້າພີ່ນ້ອງ. ຊາວບ້ານເພິ່ນກໍພາກັນຕຳແບບນີ້ລະ. ຕອນນັ້ນຄົກໜຶ່ງຢູ່ພຸ້ນ. ຄົກສອງກໍມີເນາະ ສອງພີ່ນ້ອງ. ເອົາລະພີ່ນ້ອງ ໝູ່ບ້ານນີ້ເຮົາຂ້າມຈາກເຊມາລະ ມີບ້ານລຸ່ມເນາະ ເຮົາຊິໄປບ້ານເໜືອອີກພີ່ນ້ອງ. ເຊິ່ງບ້ານນີ້ເຮົາກໍຈະຈົບຄລິບໄວ້ສ່ຳນີ້ກ່ອນເນາະ. ພີ່ນ້ອງທີ່ເຂົ້າມາຮັບຊົມໃນຊ່ອງຂອງບ່າວຈອຍພາທ່ຽວ ຝາກກົດໄລກົດແຊໃຫ້ກຳລັງໃຈບ່າວຈອຍແດ່ເດີພີ່ນ້ອງເດີ. ຍອດວິວເຮົາກະບໍ່ຄ່ອຍດີຊ່ວງນີ້ເນາະ ຈັ່ງໃດກໍຝາກປ້າລຸງອາວອາສະໜັບສະໜູນຜົນງານເຮົາແດ່ເດີ ເພາະວ່າເສັ້ນທາງເຂົ້າມາຍາກລຳບາກຫຼາຍພີ່ນ້ອງ. ເຮົາກໍຢາກໃຫ້ພີ່ນ້ອງໄດ້ເຫັນເນາະ ພາບບັນຍາກາດແບບນີ້ພີ່ນ້ອງ ເພື່ອເປັນກຳລັງໃຈໃນການເຮັດຄລິບໃນຄັ້ງຕໍ່ໆໄປເນາະ. ໂອເຄ ຕິດຕາມ EP ຕໍ່ໄປເດີ. ອັນນີ້ຄືເອີ້ນບ້ານຕາແຫຼກລຸ່ມ ເຮົາຊິໄປບ້ານຕາແຫຼກໃຕ້ເໜືອອີກບັດນີ້ພີ່ນ້ອງເນາະ.